Xin chào các bạn, hôm nay tôi sẽ có một chuyện kể cho các bạn nghe. Chuyện đó là chuyện về cái điện thoại iPhone, iPhone 4, iPhone 5, iPhone 6s, cái gì đó. Hôm trước tớ đi lên lớp, có một bạn, các bạn Việt hỏi tớ là tại sao bạn không dùng iPhone. Tớ trả lời với nó là tớ thì không có tiền mua. Chắc chắn là tớ cũng muốn được iPhone rồi, nhưng mà tớ không có tiền mua, làm thế nào được? Tớ chỉ dùng Nokia thôi. Xem. ສະບາຍດີ ມື້ນີ້ມີເລື່ອງລາວດີໆມາເລົ່າໃຫ້ໝູ່ຟັງເນາະ ທຸກໆຄົນທີ່ຕິດຕາມຂ້ອຍເນາະ. ມື້ວານນີ້ໄປຂຶ້ນຫ້ອງ ມີໝູ່ຫວຽດຜູ້ໜຶ່ງຖາມວ່າ ເປັນຫຍັງເຈົ້າຄືບໍ່ໃຊ້ໄອໂຟນ? ເອົ້າ ກໍຢາກໃຊ້ໄອໂຟນຄືກັນ ເພາະວ່າຄົນຍຸກນີ້ປະມານ 90% ເນາະ ໃຊ້ໄອໂຟນກັນໝົດ ໂດຍສະເພາະດຽວນີ້ຮອດໄອໂຟນ 7 ແລ້ວເນາະ ແຕ່ຂ້ອຍໄອໂຟນ 4 ຍັງບໍ່ໄດ້ໃຊ້ເລີຍ. ໝູ່ຫວຽດນັ້ນຖາມວ່າ ເປັນຫຍັງເຈົ້າຄືບໍ່ໃຊ້ໄອໂຟນ ວ່າຊີ້ ກະເລີຍຕອບວ່າ ຢາກໃຊ້ຢູ່ ແນ່ນອນວ່າຢາກໃຊ້ຢູ່ແລ້ວ ແຕ່ວ່າບໍ່ມີເງິນຊື້ ກໍເລີຍໄດ້ໃຊ້ນີ້ ໄອໂຟນ 7 ໂອ້ຍ ບໍ່ແມ່ນໄອໂຟນ 7 ໂນເກຍ ໂນເກຍ ນິຍົມຕາມກະແສເນາະ. ບໍ່ແມ່ນວ່າບໍ່ຢາກໄດ້ ຢາກໄດ້ ແຕ່ບໍ່ມີເງິນຊື້ ເລີຍຕອບງ່າຍໆແບບນີ້. ໂອເຄປະ?